ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເຕື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍຂຶ້ນໄຮ່ ກໍຄືໄຮ່ທີ່ໃກ້ບ້ານ. ແຕ່ຈຸດປະສົງວັນນີ້ນີ້ ເຮົາຂຶ້ນໄຮ່ກໍຂຶ້ນມາຂຸດນານຜັກ ນານຜັກ ຫຼືວ່າຜັກຫອມຕ່າງໆ ທີ່ເຮົາຈະປູກໄວ້. ແຕ່ບໍລິເວນຖຽງນີ້ ແມ່ກໍປູກເຂົ້າໝົດແລ້ວ ຫຼືວ່າພືດຜັກທີ່ເຮົາປູກໄວ້ໃນເດືອນກ່ອນ. ບໍ່ຮູ້ວ່າເຮົາຊິຂຸດບ່ອນໃດ ມີແຕ່ເຮົາຊິໄປຊອກເບິ່ງເນາະ ບ່ອນໃດເຮົາຂຸດໄດ້ ເຮົາກໍຂຸດເອົາ. ແລ້ວໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ໃນກະພານີ້ ເຮົາເກັບເອົາຫຍ້າຄາທີ່ເຂົາເຈົ້າມ້າງເລົ້າເຂົ້າ ທີ່ເຂົາຖິ້ມແລ້ວ ເຮົາກໍເກັບເອົາ ເພື່ອສະບາຍ ເຮົາຂຸດນານຜັກແລ້ວ ເຮົາກໍຈູດ. ສ່ວນໃນກະສອບນີ້ ເຮົາເອົາຝຸ່ນ ຝຸ່ນກໍຄືຂີ້ງົວຂີ້ຄວາຍນີ້ແຫຼະ ຝຸ່ນຢູ່ອື່ນນີ້ບໍ່ມີ. ມີແຕ່ບໍລິເວນນີ້ແຫຼະ ທີ່ເຮົາສາມາດຂຸດໄດ້ນະ ໃກ້ຄອກໝູ ເພາະວ່າເຮົາຂຸດຢູ່ນີ້ນີ້ ໃກ້ນ້ຳທີ່ເຮົາຂຸດໜອງເປັດຫັ້ນ. ເມື່ອເວລາເຮົາຈະຂຸດນີ້ ເຮົາໄປຕັກເອົາ. ກ່ອນທີ່ເຮົາຈະຂຸດນີ້ ເຮົາຕ້ອງເສຍຫຍ້າອອກກ່ອນ. ແຕ່ບໍ່ຮູ້ວ່າບໍລິເວນອັນນີ້ມັນຈະງາມຫຼືບໍ່ ເຮົາກໍບໍ່ຮູ້ຄືກັນ. ລຽບຮ້ອຍ ເຮົາເສຍຫຍ້າອອກ. ມື້ນີ້ນີ້ເຮົາຂຸດແຕ່ນານດຽວກ່ອນ. ຖ້າເຮົາປູກເບິ່ງວ່າມັນງາມນີ້ ເຮົາຈຶ່ງຂະຫຍາຍຕໍ່ອີກ. ລຽບຮ້ອຍເນາະ ເຮົາຂຸດ ມີແຕ່ເຮົາຊິເອົາຝຸ່ນຂອງເຮົາ ຝຸ່ນກັບຟືນນີ້ ເຮົາຊິມາຈູດເລີຍເນາະ. ເຮົາເອົາຝຸ່ນນີ້ມາໃສ່ກ່ອນ. ໃສ່ຝຸ່ນແລ້ວຈຶ່ງເອົາຟືນຂອງເຮົາມາໃສ່. ເຮົາໃສ່ຟືນແລ້ວນີ້ ເຮົາຊິຫາແນວບັງ. ເບື້ອງຕົ້ນເຂົ້ານີ້ ເຮົາຕ້ອງເອົາແນວບັງ ເພາະວ່າໃກ້ໆຕົ້ນເຂົ້າ ຢ້ານວ່າຕົ້ນເຂົ້ານີ້ຖືກໄຟໄໝ້. ຜ້າຫົ່ມອັນນີ້ເນາະ. ແຕ່ຜ້າຫົ່ມນີ້ ກ່ອນເຮົາຈະປົກນີ້ ເຮົາຕ້ອງໄປຈຸ່ມໃສ່ນ້ຳກ່ອນ ໃຫ້ມັນປຽກ. ໂຕນີ້ເຮົາກໍຕ້ອງຫົດໃຫ້ມັນປຽກກ່ອນ. ຈູດເລີຍ. ເຮົາຈູດກະເຮົາຢ້ານຄືກັນ ເພາະວ່າໄກ່ ເຮົາຈູດກະເຮົາຢ້ານຄືກັນ ເພາະວ່າໃກ້ຄອກໝູ. ໄມ້ທີ່ເຮົາຈູດກະມັນໄໝ້ລະອຽດແລ້ວ ມີແຕ່ເຮົາຊິຕັກນ້ຳມາຫົດໃສ່ ເພື່ອບໍ່ໃຫ້ຝຸ່ນຂອງມັນມັນປິວໄປ. ຖ້າວ່າເຮົາບໍ່ຫົດນີ້ ເມື່ອເວລາລົມພັດນີ້ ມັນປິວໄປ ຝຸ່ນທີ່ເຮົາຈູດໄວ້ນີ້. ໄມ້ທີ່ບໍ່ໄໝ້ນີ້ເຮົາເອົາອອກ. ຮຽບຮ້ອຍ ບັດນີ້ມີແຕ່ຕອນແລງນີ້ ເຮົາຊິເອົາແນວຜັກຂອງເຮົາມາຫວ່ານ. ຫຼັງຈາກເຮົາຈູດສວນແລ້ວນີ້ ເຮົາໄປຊອກຕັດຟືນ. ຮຽບຮ້ອຍ ເຮົາຕັດພື້ນ. ເຮົາຍ່າງມາແຕ່ຕັດຟືນ ມາພັກຜ່ອນຢູ່ຖຽງນີ້ກ່ອນ ກິນນ້ຳກິນໃນ. ກິນນ້ຳແລ້ວນີ້ຮູ້ສຶກມີແຮງ. ສ່ວນເຂົ້າປາອາຫານນີ້ເຮົາບໍ່ໄດ້ຖື ເມືອກິນເຂົ້າຢູ່ບ້ານ. ແຕ່ກ່ອນເຮົາຊິກັບບ້ານນີ້ ເຮົາຕ້ອງໄປເກັບພືດຜັກຂອງເຮົາກ່ອນ ຫຼືວ່າຜັກຫອມ ຈຶ່ງຄ່ອຍກັບບ້ານ. ຜັກກະຜັກແນວອື່ນນີ້ບໍ່ມີນະ ຍັງແຕ່ໝາກຖົ່ວ. ກະໂພດກະກຳລັງມີໝາກ ແຕ່ວ່າຍັງບໍ່ທັນແກ່. ຜັກທີ່ເຮົາເກັບໄດ້ກະບໍ່ມີຫຍັງ ໄດ້ແຕ່ໝາກຖົ່ວກັບຫອມບົ່ວ. ຜັກນີ້ເຮົາຫໍ່ໃສ່ກະສອບ. ເຮົາເກັບພືດຜັກແລ້ວນີ້ ມີແຕ່ເຮົາຊິຍ່າງກັບບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ຄລິບຂອງເຮົາ ແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ້ ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.